ເພື່ອເປັນການລະນຶກເຖິງບຸນຄຸນ, ຄຸນງາມຄວາມດີ ແລະ ຜົນງານຂອງຄູທີ່ໄດ້ປະກອບສ່ວນທາງດ້ານເຫື່ອແຮງ, ມັນສະໝອງ, ສະຕິປັນຍາ ເຂົ້າໃນການບົ່ມສອນ, ຖ່າຍທອດຄວາມຮູ້ຄວາມສາມາດໃຫ້ແກ່ລູກສິດ, ລູກຫຼານ, ພໍ່ແມ່ປະຊາຊົນຜູ້ເກີດໃໝ່ໃຫຍ່ລຸນ ທີ່ເປັນໜໍ່ແໜງຂອງປະເທດຊາດ, ເຮັດໃຫ້ເຂົາເຈົ້າກາຍເປັນບຸກຄົນທີ່ມີຄວາມຮູ້ຄວາມສາມາດ, ສະຫຼາດຫຼັກແຫຼມ, ເປັນລູກທີ່ດີຂອງພໍ່ແມ່ ແລະ ເປັນພົນລະເມືອງດີຂອງສັງຄົມ. ດັ່ງນັ້ນ, ໃນລະຫວ່າງວັນທີ 11 ຫາວັນທີ 12 ຕຸລາ 2018 ນີ້, ຫຼາຍໂຮງຮຽນອ້ອມຂ້າງແຂວງສາລະວັນ ໄດ້ພ້ອມກັນສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 24 ປີ ຢ່າງເປັນຂະບວນການຄຶກຄື້ນ, ເປັນຕົ້ນແມ່ນໂຮງຮຽນມັດທະຍົມຕົ້ນພະສົງເມືອງເລົ່າງາມ, ໂຮງຮຽນມັດທະຍົມສົມບູນພະສົງແຂວງສາລະວັນ, ໂຮງຮຽນມັດທະຍົມສົມບູນສາລະວັນ, ໂຮງຮຽນມັດທະຍົມສົມບູນອົງແກ້ວ, ສູນການສຶກສານອກໂຮງຮຽນ ວິທະຍາໄລຄູສາລະວັນ. ສຳລັບຢູ່ໂຮງຮຽນມັດທະຍົມສົມບູນພະສົງແຂວງສາລະວັນ, ໂດຍການເຂົ້າຮ່ວມຂອງພະອາຈານໃຫຍ່ ສອນໄຊ ແກ້ວເມືອງໃຕ້ ປະທານອົງການພຸດທະສາສະໜາສຳພັນລາວແຂວງສາລະວັນ, ພະອາຈານມະຫາ ສີປະເສີດ ໄຊຍະປັນຍາ ກຳມາທິການສຶກສາສົງ, ເຊິ່ງແຕ່ລະໂຮງຮຽນກໍໄດ້ມີຄະນະນຳຂອງແຂວງ ແລະ ຂະແໜງການທີ່ກ່ຽວຂ້ອງ, ສະມາຄົມພໍ່ແມ່ນັກຮຽນ, ພະນັກງານຄູອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມ. ເນື່ອງໃນໂອກາດສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 24 ປີໃນຄັ້ງນີ້, ໂຮງຮຽນແຕ່ລະແຫ່ງກໍໄດ້ຈັດໃຫ້ມີຫຼາຍກິດຈະກຳ ເປັນຕົ້ນ ການສະແດງສິລະປະວັນນະຄະດີ, ການແຂ່ງຂັນກິລາ, ການເລົ່າມູນເຊື້ອຂອງວັນຄູແຫ່ງຊາດ, ອ່ານສານອວຍພອນຄູ, ມອບສໍ່ດອກໄມ້, ຕີລາຄາຜົນການຮຽນການສອນ ແລະ ການວາງທິດທາງແຜນການສູ້ຊົນໃນຕໍ່ໜ້າ, ພ້ອມທັງຮັບຟັງການໂອ້ລົມຊີ້ທິດແຍງທາງ ຈາກຄະນະນຳຂັ້ນແຂວງ, ຂັ້ນເມືອງ ເພື່ອເຮັດໃຫ້ວຽກງານການສຶກສາໄດ້ຮັບການພັດທະນາດີຂຶ້ນເທື່ອລະກ້າວ.